ແວ່ບໍ່ບ່ອນມືດໆນີ້? ອີນາຍງົວກີບກໍໄດ້. ມີບໍ່ບ່ອນມືດນີ້? ເອົາບໍ່? ຈັກບາດຈັ່ງໃດ? ອີນາຍກໍເລີຍ. ນີ້ໆ ສາລານີ້. ອີນາຍນີ້ວ່າໄປຈີບເທີເດ້. ນີ້ໝ່ອງມືດໆນີ້ໃຜຊິເຫັນ? ອີນາຍ ນັ້ນສາຍປັນຍາເມືອ ໄປສົ່ງກໍຢາກຊວນວອກຊວນແວ່ອີນາຍ. ໄດ້ບໍ່ລະ? ຂໍແດ່ອີກເປັນໃດຈັກບາດ? ເຊົາໜ້າອີນາຍ. ເອົາລະທຸກຄົນ ມາເດີ ມາກິນຂວາແມງຄາບ. ມາໄດ້ກິນເຂົ້າເດີ FC ເອີຍ. ຂວາແມງຄາບ. ບ່າວສຸກເພິ່ນວ່າເມຍເພິ່ນໄດ້ມາແຕ່ນາພຸ້ນແຫຼະ. ມື້ນີ້ແປກເນາະ ເພິ່ນໂທໃຫ້ຂ້ອຍມາກິນເຂົ້າຢູ່ເຮືອນເພິ່ນວ່າ ເດີ ມາກິນຂວາແມງຄາບເພິ່ນວ່າ. ອາລົມດີເນາະມື້ນີ້ເນາະ. ຂວາແມງຄາບນີ້ຫາຍາກເດ້ທຸກຄົນເອີຍ ເພາະວ່າປີລະເທື່ອມັນມາ. ມີ ໂອ້ຍ ມີແຕ່ໜ້າຝົນເລີຍ ມີແມງຄາບ. ຍາມແລ້ງບໍ່ໄດ້ກິນດອກ. ເຂົາຂາຍກໍແພງຢູ່ໄດ໋ 30 ໂຕ 10 ພັນ. ລາຄາແພງຂະໜາດໃດ? ມັນຫາຍາກເນາະ. ແຊບເນາະ ມັນໆເນາະ. ແຕ່ກໍຢາກນົວເລິກໜ້ອຍໜຶ່ງ ພໍໄດ້ທຸກຄົນເຫັນ. ອີກໜຶ່ງ ອີກໜຶ່ງ. ຂໍ. ມີອັນນັ້ນນະ. ຫືມ? ອັນນັ້ນທອດຊີ້ນນະ. ທອດຊີ້ນແຫ້ງເລີຍ ຊີ້ນໝູ. ຊີ້ນໝູໄດ້ມາແຕ່ໃສ? ຊີ້ນໝູບໍ່ໄດ້ຊີ້ນງົວ. ຊີ້ນງົວ. ເມືອຊັ້ນເມືອອີກບໍ່ນີ້? ມັນຢາກນອນນະ ມາກິນເຂົ້າກັນ ຢາກນອນ. ເຂົາບໍ່ໃຫ້ນອນກັນ ເມືອສົ່ງເນາະ. ໄປເບິ່ງ ໄປກໍໄດ້ ໃຫ້ບ່າວສຸກໄປສົ່ງໄດ້. ໄປເມືອສົ່ງບໍ່ສຸກ? ເມືອຫັ້ນແຫຼະ. ໂຕອາລາມາເມືອສົ່ງລະ. ໂອ້ ພໍດີ FC ເວົ້າແລ້ວ ເມືອແລ້ວ. ໃຫ້ບ່າວສຸກມາສົ່ງ. ໂດຍ. ມັນຄ່ຳ ບໍ່ທັນເມືອ. ເຂົາພັດທະຍາບໍ່ໄດ້ນະ ເຂົາເພິ່ນໂທມາໃຫ້ມາກິນກໍເລີຍມາ. ດຽວນີ້ ໂອ້ຍ ງານລາວບໍ່ມີຂອງຝາກເລີຍ. ມີຊິໄປໃສ? ມື້ນັ້ນກໍໄດ້ມາຝາກ ໄດ້ປາໄດ້ກົບມາຝາກມື້ນັ້ນ. ຢາກໃຫ້ມາຝາກຕະຫຼອດກໍບໍ່ມີແລ້ວເນາະ. ແລ້ວໃຜເອົາປາມາໃຫ້ນັ້ນນະ? ຈະເອົາກົບເອົາປາມາຝາກໃຫ້ຄືມື້ໃດກ່ອນ? ມື້ນັ້ນຈະອອກນາຕິ? ໄປຫາກັນແທ້ ໂອ້ຍ ອອກນາແລ້ວ ເປັນບໍ່ໄດ້. ເຈົ້າບໍ່ເຫັນບໍ່ສຳປາ? ທາງແມ່ນອັນນີ້ແຫຼະ. ທາງໄວ້. ກິນເຂົ້າແລ້ວ ໃຫ້ໝູ່ສົ່ງມັນນະ. ໄປທາງນີ້. ຊິວ່າຫຍັງ? ເຂົາບໍ່ໃຫ້ເມືອໄດ້ເຂົ້າ. ກໍຄືລັກໂທນຄົນດຽວ. ເອົາກິນບໍ່ເບິດ ຂໍເມືອເລີຍເດີ. ຂ້ອຍມັນຂາດ. ເຮີ້ຍ ຍັງບໍ່ນັ່ງຢູ່ນັ້ນ. ໝົດແລ້ວ. ແລ້ວໂຕຈະຂວາແລ້ວ ໄດ້ບໍ່? ເຮົາກິນນະ. ເອົາໃຫ້ເອົາມາກິນໂລດ ມື້ອື່ນເຂົາວ່າຊິເອົາມາໃໝ່. ຊິໄປຫາໃໝ່. ມັນແຊບເດ້. ກໍແຊບແລ້ວໂຕ ໂອ້ ມັກອີ່ຫຼີນະ ໂອ້ ມັກ. ຈະຊິໃຫ້ຂ້ອຍບໍ່ລະ? ກໍເອົາແຫຼະ ຫາໃໝ່ເອງ. ອີ່ມຫຼືບໍ່? ນັ້ນແຫຼະ. ຫຼືວ່າອີ່ມ ເອົາຖົງມາໃສ່ເມືອ. ກໍເລີຍມາກິນເລີຍ. ມັນບໍ່ທັນອີ່ມ ມີແຕ່ເອົາໝູໃຫ້ນະ. ຄົນຈັ່ງໃດ ກິນບໍ່ຫຼາຍປານໃດ ມັນບໍ່ທັນຢາກ. ມັນບໍ່ທັນອີ່ມ ກໍຊິເອົາເມືອໃຫຍ່. ໂອ້ ແພ້ລະອີ່ມນະ ສົງໄສລະກິນກອງຫຼາຍໆນະ. ຕົວໜຶ່ງ ຕົວໜຶ່ງບໍ່ນະ? ສອງ. ນີ້ເຮົາບໍ່ກິນນະ ເຮົາບໍ່ກິນນະ. ບໍ່ກິນກໍຢ່າແຫຼະ. ມີບໍ່ຖົງນຳແພ້? ບໍ່ມີນະ ບໍ່ໄດ້ຊື້ໄວ້. ເອົາມາໃສ່ມັນຂ້າງ. ໂອ້ ໂທດເອີຍ ໄຂ່ເລີຍ. ເອີ ເມື່ອກີ້ມັນອີ່ມກໍຢາກອັນນັ້ນອີ່ໜ້າເລີຍ. ຄືຊິເອົາຕົວແມ່ເດີ ມັນມັກນີ້ນະ. ເຈົ້າມັກກິນຕົວແມ່ບໍ່? ມັນມີແຕ່ໄຂ່. ເອີຍ ໄອ້ສຸກມັນກໍມັກກິນຕົວແມ່ຄືກັນ. ໂອ້ ມັກກໍມັກແລ້ວ ຂ້ອຍຊິເອົາ. ມີຖົງເນາະ. ບໍ່ນັ້ນນະ ອີ່ໜ້າ ເອີ ເມື່ອກີ້ມັນອີ່ມເລືອກເອົາຫຼືເປົ່າ? ເອົ້າ ຄືຊິເລືອກເອົາຕົວແມ່. ເອົ້າ ເຮົາໃສ່ຂ້ອຍເອົາມືອະ. ແຕ່ວ່າກິນອີ່ມແລ້ວ ໄອ້ສຸກບໍ່ທັນອີ່ມ. ບໍ່? ເອົ້າ ອີ່ໜ້າ ຕົວແມ່ມີແຕ່ຕົວໄຂ່ເນາະນີ້. ໄຂ່ໂຄດເລີຍ. ໂອ້ ໄຂ່ເຕັມທ້ອງ. ກິນຍັງບໍ່ມັກເລືອກເອົານະ ນີ້ນະ. ຄິດວ່າອີ່ມລະ. ໄຂ່ເຕັມທ້ອງ. ກິນໄວ້ເດີ ຄ່ຳລະ ຊິເດິກ. ເອີ ຢ່າດອກ ເຮັດໃຈກັນ ທີ່ເຮົາໄປດຽວກັນ. ເອົາລະທຸກຄົນ ນີ້ກະໃຫ້ບ່າວສຸກມາກິນເຂົ້າ ຍັງຄືຊິໄດ້ເມືອແຫຼະ. ເອີ ແຊບ ກິນບໍ່ອີ່ມຈັກເທື່ອເນາະ. ເອີ ແຊບອີ່ຫຼີ ໂອ້ ມີຕົວໄຂ່. ເຈົ້າຊິໄດ້ເອົາເມືອຢູ່ບໍ່? ຢ້ານໄອ້ສຸກມັນກິນເມືອ. ເອີ ນັ້ນລະ ເມືອນັ້ນລະ. ລາວກໍຊິບໍ່ຈົກຂ້ອຍເລີຍບໍ່ເນາະ. ຊິໃຫ້ບ່າວສຸກເພິ່ນເມືອສົ່ງບາດນີ້. ເອີ ເພິ່ນສົ່ງກ່ອນນະ. ເອີ ໄປ. ເມຍເຈົ້າບໍ່ຮ້າຍຕິ ເມືອສົ່ງຂ້ອຍ? ໂອ້ ບໍ່ຮ້າຍດອກນະ ບໍ່ຮ້າຍດອກ. ເອີ ຢ້ານວ່າເພິ່ນຊິຮ້າຍ ບໍ່ໄດ້ໃດ໋. ເອີ ບໍ່ຮ້າຍດອກ. ໃສ່ມາຊອກ ມັນມືດແລ້ວເດ້ທຸກຄົນເອີຍ. ໄປກັບລົດຈັກຄູ່ໃຈລາວ. ອັນນີ້ແຫຼະ ໄປກັບເມຍ ໄປທາງໄປ. ມື້ນັ້ນເພິ່ນໄປບຸນວານນີ້. ເອີ ໄປນັ້ນ ໂອ້ ກັບເມຍ F3 ໄປ. ໄປກັບຜົວເຮົາ. ທາງເມືອກໍຊິມືດເດ້ເນາະທຸກຄົນເນາະ. ໂອ້ຍ ເອີ ໂອ້ຍ ຍັງມີຕາຍນະ. ຍັງບໍ່ມີຕາຫັ້ນເດ ຄົງຢູ່ ໄດ້ຢູ່. ຂຶ້ນເລີຍບໍ່? ໄປ. ເພິ່ນວ່າລາວບໍ່ໄດ້ໃກ້ເນາະ ດຽວກ່ອນເນາະ. ເອີ ແວ່ບໍ່ບ່ອນມືດໆນີ້? ເອີ ອີ່ນາຍ ເອົາຈີບກໍໄດ້. ມີບໍ່ບ່ອນມືດນີ້ ເອົາບໍ່ ຈັກບາດຈັກໃດ? ເອີ ອີ່ນາຍ ເອົາໄປເລີຍ. ນີ້ ສາລານີ້. ເອີ ອີ່ນາຍ ນີ້ວ່າໄປຈີບຕົວເດ້. ໂອ້ ມີມາໜ້າຄົນມາບໍ່? ຢ້ານວ່າຊິພາຂ້ອຍແວ່. ເອີ ແວ່ຊື້ຂະໜົມກ່ອນ. ເອີ ໂດຍ. ເອີ ແວ່ຊື້ຂະໜົມກ່ອນ. ເອີ ຮ້ານ ໂອ້ ຮ້ານ ເອີ ຮ້ານຂາຍຕຳ ສົ້ມຕຳຫຍັງ. ໂດຍ. ເອີ ແວ່ຮ້ານດີບໍ່ນະ? ເອີ ເອີ ເອີ. ໄປຊື້ຫຍັງນະ? ຊື້ຂະໜົມໃສ່ບາດມື້ອື່ນ. ລົງບໍ່ໃສ່ບາດມື້ອື່ນ? ເອີ ລົງຫັ້ນແຫຼະ. ເອີ ເອີ ໄປຊື້ແມ່. ອ້າວ ເອີ ຫຍັງ? ຝາກແດ່. ເອີ. ເອົາກະຕຸກມາໃສ່ ເຈົ້າບໍ່ເອົາບໍ່? ເອີ ບໍ່ນາ. ບໍ່ຢາກໄດ້ ເອົາຂະໜົມຫຍັງດີ? ເອົານີ້ເນາະ. ເອີ ແລ້ວແຕ່ເຈົ້າດອກ. ເອີ ຊື້ໃຫ້ຕົວໃດກໍເອົານະ ອີ່ນາຍ ອັນນີ້. ເອີ ໃຫ້ເພິ່ນຊື້ໃຫ້ບໍ່? ເອີ ຕົວນີ້ຄືຊິແຊບເວີຍ. ອ່ະ ຕອນນີ້ກໍຊື້ຂະໜົມແລ້ວລະເນາະ ເພິ່ນຊື້ມາຝາກເມຍເພິ່ນ ເພິ່ນວ່າ ເມຍເພິ່ນຢາກກິນຂະໜົມ. ເອີ ຢາກນະ. ເອີ. ໂອ້ຍ ລົດ ລົດກໍບໍ່ມີຕາທຸກຄົນເລີຍ. ໂອ້ຍ ພີ່ ວ່າຈັ່ງໃດລະ ຊິພາແວ່ບໍ່ລະ? ເອີ ມີເຮືອນຄົນບໍ່ ຊິ ເມືອຈັ່ງໃດນີ້ ມືດໆນີ້ ບໍ່ເຫັນອີ່ຫຍັງເລີຍທຸກຄົນເອີຍ ລົດກໍບໍ່ມີຕາ ໄປຕິ ຂໍຈັກບາດແດ່ ເພື່ອມີໂອກາດອອກມານີ້ ໄດ້ບໍ່ລະ? ໂອ້ ບໍ່ໄດ້ ໄດ້. ໂອ້ ຄົນທ່າທາງແຊວໆໄປ ຈະບອກຈັກເວນ. ລົດບ່າວສຸກໄປກໍບໍ່ມີຕາ ໄປຕິ ໃກ້ຊິຮອດເຮືອນຂ້ອຍແລ້ວນີ້. ນີ້ນາ ນີ້ໝ່ອງມືດໆນີ້ໃຜຊິເຫັນ? ອ້າວ ອີນັ້ນ ນັ້ນໃສ່ເພິ່ນຍ່າງເມືອ ໄປສົ່ງກໍຢາກຊວນວອກຊວນແວ່ອີ່ນະ ໄດ້ບໍ່ລະ? ບໍ່ໜ້າ ອີ່ນັ້ນນີ້ນະ. ຮອດອອກມາຍັງມີໃຜດອກນີ້ ມືດໆນີ້ ໄປ ເຊົ້າໜ້າອີ່ນັ້ນນີ້ນະ. ໂອ້ ເອົາເນາະທຸກຄົນ ຊິຂໍປິດຄລິບກ່ອນບາດນີ້ ຊວນບ່າວສຸກເພິ່ນແວ່ ເພິ່ນກໍບໍ່ແວ່ເນາະ ຈັກແວ່ອີ່ນັ້ນ ມືດໆນີ້ກໍບໍ່ແວ່. ເອົາ ມີແຕ່ວ່າພໍ້ກັນຄລິບໜ້າເນາະທຸກຄົນເນາະ. ຂໍແດ່ອີກເປັນໃດຈັກບາດ ເຊົ້າໜ້າອີ່ນັ້ນ ໄປເຮົາໄປ ໂອ້ ເຮົາລອງມັນເມືອບໍ່ໄດ້ນີ້ ຈະເວົ້າໄດ້ນີ້ ຂໍກໍບໍ່ໄດ້ເນາະ. ໂອ້ ເນາະທຸກຄົນ ຂໍປິດຄລິບກ່ອນເດີບາດນີ້.